ສະບາຍດີ, ມື້ນີ້ເຮົາຈະມາຮຽນວິຊາວິທີວິໄຈ ບົດທີ 10 ວ່າດ້ວຍການສ້າງແບບສອບຖາມ. ວັດຖຸປະສົງຂອງການສ້າງແບບສອບຖາມ ທີໜຶ່ງແມ່ນ ແບບສອບຖາມແມ່ນຊຸດຄຳຖາມເນາະ ທີ່ຖືກພັດທະນາຂຶ້ນເພື່ອການເກັບກຳຂໍ້ມູນຈາກຜູ້ຕອບ. ຜູ້ຕອບແບບສອບຖາມເນາະ ຈຳເປັນຕ້ອງແປຄວາມໝາຍຂອງຂໍ້ມູນທີ່ຕ້ອງການເນາະ ໃຫ້ເປັນຊຸດຄຳຖາມໃດໜຶ່ງທີ່ຜູ້ຕອບສາມາດຕອບ ແລະ ຜູ້ຕອບຈະຕອບໃຫ້. ແບບສອບຖາມຄວນອອກແບບໃຫ້ຈູງໃຈເນາະ ແລະ ຊັກຊວນໃຫ້ຜູ້ຕອບຮ່ວມມື ແລະ ສຳເລັດການຕອບແບບສອບຖາມ. ຄວນອອກແບບສອບຖາມເນາະ ເພື່ອບໍ່ໃຫ້ເກີດຄວາມຜິດພາດຂອງຜູ້ຕອບເນາະ ເຊັ່ນ ຄຳຖາມມີຄວາມເຂົ້າໃຈຍາກ ແລ້ວກະເຮັດໃຫ້ຜູ້ຕອບບໍ່ສາມາດຕອບໄດ້. ເຊິ່ງວ່າຂັ້ນຕອນຂອງການອອກແບບສອບຖາມເນາະ ປະກອບດ້ວຍຂັ້ນຕອນຕ່າງໆດັ່ງຮູບນະ. ທີໜຶ່ງແມ່ນກຳນົດຂໍ້ມູນທີ່ຕ້ອງການເນາະ ໂດຍເບິ່ງຈາກວັດຖຸປະສົງເນາະ ຂໍ້ສົມມຸດຖານຂອງການວິໄຈ. ຈາກນັ້ນມາກຳນົດເຄື່ອງມືເນາະ ໃນການສຳພາດເນາະ ກຳນົດເນື້ອໃນຂອງແຕ່ລະຄຳຖາມເນາະ ວ່າມັນຈະຕອບວັດຖຸປະສົງໄດ້ຫຼືບໍ່ນະ ແລ້ວກະເບິ່ງເນາະວ່າແບບສອບຖາມນັ້ນນະ ຜູ້ຕອບສາມາດຕອບໄດ້ນະ ຫຼືບໍ່ ຫຼືວ່າຜູ້ຕອບຈະໃຫ້ຄວາມຮ່ວມມືຫຼືບໍ່. ຕໍ່ມາກໍອອກແບບໂຄງສ້າງຂອງແບບສອບຖາມເນາະ ຂອງຄຳຖາມວ່າ ຄຳຖາມຢູ່ເບື້ອງຕົ້ນນະ ຄວນຈະເປັນແນວໃດນະ ຄວນຈະເປັນຄຳຖາມທີ່ງ່າຍ ແລະກະຂ້ອນຂ້າງຍາກນະ ຕາມລຳດັບ. ຕໍ່ມາແມ່ນກຳນົດຄຳເວົ້າເນາະ ແລະ ປະໂຫຍກທີ່ຈະໃຊ້ເນາະ ວ່າຈະໃຊ້ປະໂຫຍກແບບໃດນະ ຈັດລຽງຄຳຖາມອັນໃດກ່ອນອັນໃດຫຼັງນະ ກຳນົດຮູບແບບວ່າຈະເປັນແບບ multiple choice ມີຕົວເລືອກໃຫ້ເລືອກ ຫຼືວ່າເປັນຄຳຖາມແບບເປີດນະ ໃຫ້ຜູ້ຕອບຫັ້ນຂຽນຫຍັງກໍໄດ້ ແລ້ວກໍມາປັບປຸງຄືນໃໝ່ນະ ແລ້ວກໍມາກວດສອບເບິ່ງນະວ່າຄຳຖາມໃດບໍ່ເໝາະສົມກໍໃຫ້ຕັດອອກ ຫຼືວ່າຄຳຖາມໃດມັນຊ້ຳກັນກໍໃຫ້ຕັດອອກ. ເນື້ອໃນຂອງຄຳຖາມເນາະ ສິ່ງທີ່ເຮົາຕ້ອງຖາມກໍຄືວ່າ ມາຖາມຕົວເອງນະວ່າຄຳຖາມນັ້ນຈຳເປັນຫຼືບໍ່ເນາະ ເຮົາຈຳເປັນຕ້ອງຖາມຄຳຖາມຫຼາຍຄຳຖາມ ຫຼືຄຳຖາມດຽວກໍພຽງພໍແລ້ວເນາະ ແຕ່ບາງເທື່ອນະ ເຮົາຈຳເປັນຕ້ອງໃຊ້ຫຼາຍຄຳຖາມເພື່ອໃຫ້ໄດ້ຂໍ້ມູນທີ່ຊັດເຈນນະ ຕົວຢ່າງເຊັ່ນ ທ່ານຄິດວ່າໂຄຄາໂຄລາເປັນເຄື່ອງດື່ມທີ່ມີລົດຊາດດີນະ ແລະ ເຮັດໃຫ້ສົດຊື່ນຫຼືບໍ່? ຢູ່ໃນນີ້ມັນມີສອງຄຳຖາມຢູ່ນຳກັນນະ ບາງເທື່ອຜູ້ຕອບອາດຈະເກີດຄວາມສັບສົນນະ ເພາະບາງຜູ້ຕອບຕອບວ່າມີລົດຊາດດີ ແຕ່ວ່າບໍ່ໄດ້ໃຫ້ຄວາມສົດຊື່ນນະ ບໍ່ຮູ້ວ່າຜູ້ຕອບຈະຕອບແບບໃດດີ. ດັ່ງນັ້ນ ຄວນຈະແບ່ງຄຳຖາມອອກມາເປັນສອງຄຳຖາມນະ ຄື ໜຶ່ງ ທ່ານຄິດວ່າໂຄຄາໂຄລາເປັນເຄື່ອງດື່ມທີ່ມີລົດຊາດດີຫຼືບໍ່? ນະ ທີສອງແມ່ນ ທ່ານຄິດວ່າໂຄຄາໂຄລາເປັນເຄື່ອງດື່ມທີ່ເຮັດໃຫ້ສົດຊື່ນຫຼືບໍ່? ຕໍ່ມາເນາະ ຄຳຖາມເນາະ ຕ້ອງຫຼີກລ່ຽງບັນຫານະ ເນື່ອງຈາກວ່າຜູ້ຕອບບໍ່ສາມາດຕອບແບບສອບຖາມໄດ້. ອັນທີໜຶ່ງນະ ຫຼີກລ່ຽງບັນຫາດັ່ງກ່າວນັ້ນ ຈະຕ້ອງແຈ້ງໃຫ້ຜູ້ຕອບນະ ໄດ້ແຈ້ງໃຫ້ຜູ້ຕອບລ່ວງໜ້າແລ້ວຫຼືບໍ່? ບາງຄັ້ງຄຳຖາມເນາະ ຕ້ອງໄດ້ແຈ້ງໃຫ້ຜູ້ຕອບໄວ້ລ່ວງໜ້າເນາະ ເພື່ອໃຫ້ຜູ້ຕອບຫັ້ນເນາະ ໄດ້ທົບທວນເນາະ ປະສົບການເນາະ ກ່ຽວກັບຄຳຖາມທີ່ຈະຕອບເນາະ ແລະ ໃຫ້ເກີດຄວາມລຶ້ງເຄີຍຕໍ່ກັບຫົວຂໍ້ກັນກ່ອນເນາະ ກ່ອນທີ່ຈະເຂົ້າເຖິງຄຳຖາມຂອງການວິໄຈນະ ໃນຫົວຂໍ້ສະເພາະດ້ານໃດດ້ານໜຶ່ງເນາະ ທີ່ຕ້ອງການຄວາມຊ່ຽວຊານ ຫຼືວ່າຄວາມລຶ້ງເຄີຍເປັນພິເສດ. ໃນນັ້ນເນາະ ອາດຈະໃສ່ຄຳວ່າບໍ່ຮູ້ເຂົ້າໄປເນາະ ເພື່ອໃຫ້ຫຼຸດຈຳນວນຄຳຕອບທີ່ບໍ່ໄດ້ແຈ້ງລ່ວງໜ້ານະ ຫຼືວ່າບໍ່ໄດ້ບອກໄປກ່ອນເນາະ ແລ້ວກະໂດຍທີ່ບໍ່ໃຫ້ຫຼຸດເນາະ ອັດຕາການທີ່ບໍ່ຕອບຫັ້ນເນາະ. ບາງເທື່ອວ່າບໍ່ໄດ້ແຈ້ງໄວ້ລ່ວງໜ້າ ກໍເຮັດໃຫ້ຜູ້ຕອບຫັ້ນບໍ່ຕອບຄຳຖາມເປັນຈຳນວນຫຼວງຫຼາຍ ປະວ່າງໄວ້ເນາະ ບາງເທື່ອເຮັດໃຫ້ questionnaire ນັ້ນ ຫຼືວ່າແບບສອບຖາມນັ້ນເປັນແບບສອບຖາມຕາຍເນາະ ເຊິ່ງວ່າມີອັດຕາການບໍ່ຕອບຫຼາຍເກີນໄປເນາະ ກໍບໍ່ສາມາດເອົາຂໍ້ມູນຕົວນັ້ນດັ່ງກ່າວໄປໃຊ້ໃນການວິເຄາະວິໄຈຂອງພວກເຮົາໄດ້. ຕໍ່ມາເນາະ ເຮົາຕ້ອງຕັ້ງຄຳຖາມວ່າ ຜູ້ຕອບຫັ້ນຈະຈື່ໄດ້ຫຼືບໍ່ນະ. ຄຳຖາມນີ້ກະເປັນເລື່ອງທີ່ຕ້ອງໃຊ້ວິຈາລະນະຍານເບິ່ງເນາະວ່າ ຜູ້ຕອບຫັ້ນເນາະ ຖ້າຖາມຍ້ອນໄປໃນອະດີດຫຼາຍເກີນໄປເນາະ ຫຼືວ່າມັນບໍ່ຈະແຈ້ງປານໃດເນາະ ຜູ້ຕອບອາດຈະຈື່ບໍ່ໄດ້ເນາະ ຫຼືວ່າໃຫ້ຄຳຕອບທີ່ບໍ່ຊັດເຈນເນາະ. ຕົວຢ່າງ, ທ່ານດື່ມເຄື່ອງດື່ມນ້ຳອັດລົມຫຼາຍປານໃດເນາະ ຈັກລິດເນາະ ຕົວຢ່າງ ໃນ 4 ອາທິດທີ່ຜ່ານມາເນາະ. ຄຳຖາມນີ້ມັນຂ້ອນຂ້າງຈະຕ້ອງໄດ້ອາໄສການຈື່ຈຳເນາະ ແລະ ບາງເທື່ອຜູ້ຕອບກໍບໍ່ຢາກຕອບປານໃດເນາະ ເນື່ອງຈາກວ່າບໍ່ຈື່ ກໍເລີຍບໍ່ໃຫ້ຄຳຕອບເຮົາເນາະ. ແຕ່ວ່າເຮົາສາມາດໃຫ້ທາງເລືອກເນາະ ເພີ່ມການຈື່ຈຳໄດ້ເນາະ ໂດຍການຕັ້ງຄຳຖາມແບບໃໝ່ ຄື ທ່ານດື່ມເຄື່ອງດື່ມນ້ຳອັດລົມເລື້ອຍປານໃດເນາະ ໃນໜຶ່ງອາທິດເນາະ. ບາງຄົນອາດຈະຕອບວ່າໜ້ອຍກວ່າໜຶ່ງຄັ້ງນະ ຫຼືວ່າອາດຈະວ່າບໍ່ໄດ້ດື່ມເລີຍເນາະ ໜຶ່ງຫາສາມຄັ້ງ ສີ່ຫາຫົກຄັ້ງ ຫຼືວ່າຫຼາຍກວ່າເຈັດຄັ້ງ. ເນາະ ບັນຫາຕໍ່ມາ ຜູ້ຕອບສາມາດເຊື່ອມຕໍ່ວາດພາບເນາະ ຕໍ່ກັບຄຳຕອບນັ້ນໄດ້ຫຼືບໍ່ເນາະ. ບາງຄັ້ງຜູ້ຕອບຫັ້ນບໍ່ສາມາດເຊື່ອມຕໍ່ຫາຄຳຕອບໄດ້ນະ ເຊັ່ນ ການອະທິບາຍສະພາບແວດລ້ອມຂອງຫ້າງສັບພະສິນຄ້າຊະນິດໜຶ່ງນະ. ສະນັ້ນຕ້ອງໄດ້ມີການໃຊ້ອຸປະກອນເນາະ ເພື່ອໃຫ້ຜູ້ຕອບສຳນຶກພາບໄດ້ນະ ເຊັ່ນ ຮູບພາບນະ ແຜນວາດ ແຜນທີ່ເນາະ ແລະ ຂໍ້ຄວາມອື່ນໆເນາະ ໃຫ້ພວກເຂົາສາມາດເຊື່ອມຕໍ່ຄຳຕອບໄດ້ນະ. ສ່ວນຫຼາຍຜູ້ຕອບຈະບໍ່ໃຫ້ ຫຼືວ່າຈະບໍ່ໃຊ້ຄວາມພະຍາຍາມໃນການໃຫ້ຂໍ້ມູນເນາະ ເພາະວ່າເນາະ ເຂົາເຈົ້າມີເວລາຈຳກັດນະ ໃຫ້ມາຕອບແບບສອບຖາມອີກ ແລ້ວຕ້ອງໃຫ້ຄິດພາບເນາະ ໃນການອະທິບາຍເນາະ ຫ້າງສັບພະສິນຄ້າອີ່ຫຍັງຕ່າງໆ ແບບນີ້ເຂົາເຈົ້າກໍບໍ່ຢາກຕອບນະ. ຄວນຈະເຮັດໃຫ້ມັນສະດວກຂຶ້ນໂດຍການໃຫ້ຮູບພາບເຂົ້າໄປເນາະ ແຜນວາດເຂົ້າໄປ ແຜນທີ່ເຂົ້າໄປ ເພື່ອເພີ່ມຄວາມສະດວກເນາະ ວ່າໃຫ້ເຂົາເຈົ້າຈື່ຈຳເນາະ ຫຼືວ່າເຊື່ອມຕໍ່ກັບສິ່ງທີ່ຕ້ອງການຕອບໄດ້ງ່າຍຂຶ້ນເນາະ. ຕົວຢ່າງ ເຄີຍເຮັດແບບສອບຖາມຂຶ້ນມາກ່ຽວກັບຄວາມຮູ້ເນາະ ຄວາມເຂົ້າໃຈເນາະ ຂອງຄວາມຮູ້ກ່ຽວກັບການບໍລິໂພກຜັກປອດສານພິດເນາະ ຊຶ່ງໃຫ້ຜັກປະເພດຕ່າງໆມາເນາະ ເປັນຮູບພາບເນາະ ແລ້ວໃຫ້ຜູ້ຕອບຕອບເນາະ ວ່າເປັນຜັກຊື່ວ່າຫຍັງ ຫຼືວ່າໃຫ້ຈັບຄູ່ຂອງຜັກປະເພດຕ່າງໆກັນນະ. ຖ້າວ່າໄປຖາມຊື່ລ້າໆເນາະ ຕົວຢ່າງຜັກຊູກິນີເນາະ ມີຮູບຮ່າງແບບໃດນະ ຜູ້ຕອບກໍບໍ່ຮູ້ ຕອບໂດຍບໍ່ຮູ້ເລີຍນະ. ແຕ່ວ່າຖ້າໃຫ້ຮູບພາບມາແລ້ວກະ ຮູບນີ້ແມ່ນຜັກປະເພດໃດນະ ບາງທີຜູ້ຕອບອາດຈະຕອບງ່າຍຂຶ້ນນະ ຫຼືວ່າໃຫ້ຈັບຄູ່ກັນນະ ກໍຈະເຮັດໃຫ້ຜູ້ຕອບຕອບງ່າຍຂຶ້ນ. ຜູ້ຕອບບໍ່ຕ້ອງການຕອບນະ ຕົວຢ່າງນະ ໃຫ້ລະບຸພະແນກທັງໝົດນະ ທີ່ທ່ານຊື້ສິນຄ້າໃນຫ້າງສັບພະສິນຄ້າຫວ່າງບໍ່ດົນມານີ້ນະ ວ່າທ່ານໄປຈັກພະແນກນະ. ແບບນີ້ຕ້ອງໄດ້ຂຽນອອກມາຫຼາຍນະ ຜູ້ຕອບກໍບໍ່ຢາກຕອບນະ ເນື່ອງຈາກວ່າໄປຫຼາຍບ່ອນນະ ແລ້ວກໍຈື່ບໍ່ໄດ້ນະວ່າໄປບ່ອນໃດແດ່ນະ ແລ້ວໃຫ້ຂຽນແຕ່ລະພະແນກອີກນະ ເສຍເວລານະ. ແຕ່ວ່າຖ້າສົມມຸດຢາກເຮັດໃຫ້ເຂົາເຈົ້າສະດວກນະ ຜູ້ຕອບສະດວກຂຶ້ນນະ ຄຳຖາມອາດຈະປ່ຽນໄປ ກະລຸນາເລືອກພະແນກທີ່ທ່ານຊື້ສິນຄ້າໃນຫ້າງສັບພະສິນຄ້າຫວ່າງບໍ່ດົນມານີ້ນະ ອາດຈະເປັນໜຶ່ງນະ ເປັນຊ້ອຍຕ່າງໆນະ ຈຳນວນຈັກຄັ້ງນະ ພະແນກເສື້ອຜ້າຍິງ ເສື້ອຜ້າຊາຍເນາະ ເສື້ອຜ້າເດັກໄດ້ໄປບໍ່ເນາະ ອາດຈະເປັນຕິກກໍໄດ້ນະ. ຮູບແບບຂອງຄຳຖາມ ບາດນີ້ເນາະ ຫົວຂໍ້ໃໝ່ນະ ຄຳຖາມທີ່ບໍ່ມີໂຄງສ້າງນະ ແມ່ນຄຳຖາມເປີດນະ ທີ່ຜູ້ຕອບສາມາດຕອບເອງຕາມຄວາມຄິດຂອງເຂົາເຈົ້ານະ ແລະ ໃຫ້ໃຊ້ຄຳເວົ້າຂອງເຂົາເຈົ້າເອງນະ. ທ່ານມີເປົ້າໝາຍຈະຊື້ລົດໃຫຍ່ໃນອີກ 6 ເດືອນຂ້າງໜ້າຫຼືບໍ່ນະ ຄຳຕອບກໍຈະຫຼາກຫຼາຍ. ບາງຄົນອາດຈະຕອບວ່າບາງເທື່ອ, ບາງຄົນອາດຈະຊື້ແນ່ນອນ, ບາງຄັ້ງ, ບາງຄາວນະ, ຖ້າມີເງິນກໍຈະຊື້ນະ, ອາດຈະຕ້ອງໄດ້ໄປຢືມເງິນນະ, ບໍ່ແນ່ໃຈລົດປະເພດໃດ, ເຫັນບໍ່? ຄຳຕອບຈະຫຼາກຫຼາຍເນາະ, ແລ້ວກໍສຸດທ້າຍມາເນາະ ການວິເຄາະກໍຄ່ອນຂ້າງຈະຍາກເນາະ. ຖ້າສົມມຸດມີຄົນຕອບປະມານ 100 ຄົນເນາະ, 200 ຄົນນະ ແລ້ວກະມີຊ້ອຍແຕກຕ່າງກັນເນາະ, ຮົາຈະຈັບເຂົ້າກຸ່ມດຽວກັນໄດ້ແນວໃດເນາະ ອັນນີ້ກໍເປັນເລື່ອງທີ່ຄ່ອນຂ້າງຍາກເນາະ. ໂດຍສ່ວນໃຫຍ່ເນາະ ເຮົາຈະໃຊ້ຄຳຖາມແບບບໍ່ມີໂຄງສ້າງເນາະ ເພື່ອເອົາແນວຄວາມຄິດເນາະ ຂອງເຂົາເຈົ້າໃນການ ຕົວຢ່າງເປັນນະໂຍບາຍທາງເລືອກເນາະ ຫຼືວ່າໄອເດຍໃນການແກ້ໄຂບັນຫາຕ່າງໆຈາກເຂົາເຈົ້າເນາະ ເພື່ອປະກອບໃນການຂຽນບົດຄົ້ນຄວ້າ ຫຼືວ່າວິໄຈຂອງເຮົາຫຼາຍກວ່າເນາະ. ຄຳຖາມແບບມີໂຄງສ້າງ structure question ນະ ແມ່ນຄຳຖາມທີ່ໄດ້ມາຈາກການກຳນົດຊຸດຄຳຕອບໄວ້ແລ້ວເນາະ. ຄຳຖາມແບບມີໂຄງສ້າງຈະຢູ່ໃນຮູບແບບຂອງມີຫຼາຍຕົວເລືອກເນາະ multiple choice ແບບມີສອງຄຳຕອບເນາະ dichotomous ແລ້ວກະແບບມາດຕາສ່ວນ ແບບ scale. ຕົວຢ່າງແບບ multiple choice ນະ ຜູ້ວິໄຈນະ ສາມາດໃຫ້ຄຳຕອບທາງເລືອກຫຼາຍໆນະ ແລະ ຜູ້ຕອບສາມາດເລືອກຄຳຕອບໄດ້ຄຳຕອບດຽວ ຫຼືວ່າຫຼາຍກວ່າໜຶ່ງຄຳຕອບກໍເປັນໄປໄດ້ນະ. ຕົວຢ່າງ ທ່ານມີເປົ້າໝາຍຈະຊື້ລົດໃນອີກ 6 ເດືອນຂ້າງໜ້າຫຼືບໍ່? ນະ ອາດຈະແມ່ນບໍ່ຊື້ແນ່ນອນ, ອາດຈະບໍ່ຊື້, ບໍ່ທັນຕັດສິນໃຈຊື້, ອາດຈະຊື້, ຊື້ແນ່ນອນ ແລະກະອື່ນໆນະ. ອັນນີ້ກະກຳນົດຂອບເຂດໄວ້ນະ ໃຫ້ຜູ້ຕອບນະ ວ່າຜູ້ຕອບຕອບແບບໃດ ແລ້ວເຮົາກໍສາມາດຈັບກຸ່ມຂອງຄຳຕອບຫັ້ນໄດ້ງ່າຍກວ່ານະ ຄຳຖາມແບບປາຍເປີດ. ແບບມີສອງຄຳຕອບ dichotomous ນະ dichotomous question ນະ ແມ່ນຄຳຖາມທີ່ມີຄຳຕອບໃຫ້ເລືອກພຽງແຕ່ສອງຄຳຕອບ ແມ່ນຫຼືບໍ່ແມ່ນ, ເຫັນດີຫຼືບໍ່ເຫັນດີ, ໄດ້ຫຼືບໍ່ໄດ້ນະ, ມີຫຼືບໍ່ມີນະ ຕົວຢ່າງນະ. ແຕ່ວ່າເຮົາສາມາດໃສ່ຄຳຕອບທີ່ເປັນກາງເຂົ້າໄປນຳນະ, ບໍ່ມີຄວາມເຫັນ, ທັງສອງ, ບໍ່ຮູ້ ຫຼືວ່າບໍ່ມີຄຳຕອບ ໃສ່ເຂົ້າໄປນຳໄດ້ນະ ເພື່ອເຮັດໃຫ້ເພີ່ມທາງເລືອກນະ ໃຫ້ແກ່ຜູ້ຕອບ. ທ່ານມີເປົ້າໝາຍຈະຊື້ລົດໃຫຍ່ໃນອີກ 6 ເດືອນຂ້າງໜ້າຫຼືບໍ່ນະ? ແມ່ນ, ບໍ່ແມ່ນ ແລ້ວກະບໍ່ຮູ້ ຫຼືວ່າມີເປົ້າໝາຍ, ບໍ່ມີເປົ້າໝາຍ ຫຼືວ່າບໍ່ຮູ້ ກໍເປັນໄປໄດ້. ແບບມາດຕາສ່ວນ ໂດຍໃສ່ນະ ເປັນລຳດັບນະ ໂດຍມີສອງເບື້ອງນະ ເທົ່າກັນນະ ຄ້າຍໆກັບເຫັນດີ, ເຫັນດີທີ່ສຸດນະ, ປານກາງ, ບໍ່ເຫັນດີ ອີ່ຫຍັງເປັນຕົ້ນນະ. ອັນນີ້ແມ່ນມາດຕາສ່ວນນະ ໂດຍມີຄະແນນ 1 2 3 4 5. ຕົວຢ່າງນະ, ທ່ານມີເປົ້າໝາຍຈະຊື້ລົດໃຫຍ່ໃນອີກ 6 ເດືອນຂ້າງໜ້າຫຼືບໍ່? ບໍ່ຊື້ແນ່ນອນນະ, ອາດຈະບໍ່ຊື້, ຍັງບໍ່ທັນຕັດສິນໃຈນະ ຫຼືວ່າປານກາງຫັ້ນແຫຼະເນາະ, ອາດຈະຊື້ ແລ້ວກໍຊື້ແນ່ນອນ. ສັງເກດວ່າສອງເບື້ອງນະ ມັນຈະເທົ່າທຽມກັນນະ. ໂດຍມີຄະແນນບໍ່ຊື້ຫັ້ນແມ່ນ 1 ແລ້ວກໍຊື້ແນ່ນອນຫັ້ນແມ່ນ 5 ເປັນຕົ້ນ. ອາດຈະເປັນຫ້າ choice ເປັນສາມ choice ຫຼືວ່າເປັນເຈັດ choice ກໍໄດ້ນະ, ເຊິ່ງວ່າສ່ວນໃຫຍ່ຈະເປັນເລກຄີກເນາະ ເພື່ອໃຫ້ມີຕົວກາງເປັນຕົວກາງ ເປັນປານກາງ ຄ່າ 3 ຄ່າ 5 ຕົວຢ່າງນະ ເປັນຕົວກາງ. ການໃຊ້ຄຳເວົ້າໃນແບບສອບຖາມນະ ກຳນົດບັນຫາກ່ຽວກັບຄຳຖາມ ເຊັ່ນ who, what, when, where, why and ອັນນີ້ບໍ່ແມ່ນ ບໍ່ໜ້າຈະແມ່ນ way ເນາະ. ອັນນີ້ອາດຈະມີການຜິດພາດໜ້ອຍໜຶ່ງນະ ບໍ່ເປັນຫຍັງ. ຊຶ່ງວ່າຄຳຖາມ who, what, when, where ນະ ມັນສຳຄັນຫຼາຍນະ. ຕົວຢ່າງ ເຈົ້າໃຊ້ຢາສະຫົວນະ ຍີ່ຫໍ້ຫຍັງນະ? ອັນນີ້ແບບ ຖ້າຖາມຜູ້ຍິງນີ້ ຜູ້ຍິງກໍຈະມີຢາສະຫົວຫຼາຍຍີ່ຫໍ້ນະ ແລ້ວມັນກະຄ່ອນຂ້າງຈະບໍ່ຈະແຈ້ງປານໃດເນາະ ທີ່ຈະໄປຖາມນະ ເຈົ້າໃຊ້ຢາສະຜົມຍີ່ຫໍ້ຫຍັງ? ບາງຄົນອາດຈະໃຊ້ສອງສາມຍີ່ຫໍ້ນະ. ແຕ່ວ່ານະ ຄຳຖາມທີ່ຈະແຈ້ງຂຶ້ນກວ່າເກົ່າເນາະ ຢາສະຫົວນະ ທີ່ທ່ານໃຊ້ເປັນປະຈຳນະ ຢູ່ໃນບ້ານນະ ໄລຍະເວລາ 6 ເດືອນມານີ້ນະ ແມ່ນຢາສະຫົວຍີ່ຫໍ້ຫຍັງ? ຖ້າມີຫຼາຍກວ່າໜຶ່ງຍີ່ຫໍ້ເນາະ ໃຫ້ລະບຸທັງໝົດນະ ທີ່ທ່ານໃຊ້ນະ ແຕ່ວ່າຕ້ອງເປັນທີ່ໃຊ້ເປັນປະຈຳນະ. ການໃຊ້ຄຳເວົ້າທີ່ບໍ່ຄຸມເຄືອນະ. ໃນເດືອນໜຶ່ງນະ ທ່ານໄປຊື້ເຄື່ອງຢູ່ຫ້າງສັບພະສິນຄ້າເລື້ອຍປານໃດນະ? ບໍ່ເຄີຍ, ບາງໂອກາດ, ບາງຄັ້ງຄາວ, ເລື້ອຍໆ ເປັນປະຈຳ. ແບບນີ້ເຮົາບໍ່ຄ່ອຍຮູ້ນະວ່າໄປຫຼາຍຫຼືໄປໜ້ອຍນະ. ບາງໂອກາດກັບບາງຄັ້ງຄາວນີ້ ອັນໃດຫຼາຍກວ່າອັນໃດ? ເລື້ອຍໆ ກັບເປັນປະຈຳ ອັນໃດຫຼາຍກວ່າອັນໃດນະ? ເຮົາບໍ່ຮູ້ນະ, ມັນເປັນຄຳຖາມ ຫຼືວ່າຄຳຕອບທີ່ບໍ່ຄຸມເຄືອປານໃດນະ. ທີ່ຄຸມເຄືອ ໂທດ ບໍ່ແມ່ນບໍ່ຄຸມເຄືອນະ, ທີ່ຄຸມເຄືອ ເຮົາບໍ່ຮູ້ວ່າອັນໃດຫຼາຍກວ່າອັນໃດນະ. ໃນເດືອນປົກກະຕິຂອງທ່ານນະ ທ່ານໄປຊື້ເຄື່ອງຢູ່ຫ້າງສັບພະສິນຄ້າເລື້ອຍປານໃດ? ໜ້ອຍກວ່າໜຶ່ງຄັ້ງ, ໜຶ່ງຫຼືສອງຄັ້ງ, ສາມຫາສີ່ຄັ້ງ, ຫຼາຍກວ່າສີ່ຄັ້ງນະ. ອັນນີ້ມັນເປັນຊັດເຈນນະ, ຄຳຕອບມີຄວາມຊັດເຈນຫຼາຍກວ່ານະ ກໍລະນີບາງຄັ້ງບາງຄາວ, ບາງໂອກາດ. ຫຼີກລ່ຽງຄຳຖາມເນາະ ຊີ້ນຳຄຳຕອບ ຫຼືວ່າມີຄວາມລຳອຽງນະ. ຄຳຖາມທີ່ຊີ້ນຳຄຳຕອບເນາະ ແມ່ນເປັນການໃຫ້ແນວທາງໃນການໃຫ້ຄຳຕອບນັ້ນນະ. ຕົວຢ່າງ, ທ່ານຄິດວ່າຄົນລາວທີ່ຮັກຊາດບໍ່ຄວນຈະຊື້ລົດນະ ທີ່ນຳເຂົ້າຈາກປະເທດອື່ນ ເພາະມັນຊ່ວຍໃຫ້ແຮງງານຄົນລາວຫັ້ນບໍ່ໄດ້ເຮັດວຽກນະ. ຄຳຕອບແມ່ນ, ບໍ່ແມ່ນ ແລ້ວກໍບໍ່ຮູ້ນະ. ຕົວນີ້ມັນບອກເລີຍນະວ່າຄົນລາວທີ່ຮັກຊາດບໍ່ຄວນຈະຊື້ລົດນະ, ເປັນການຊີ້ນຳນະ ໃຫ້ຄຳຕອບກັບຜູ້ຕອບນະ. ອັນນີ້ເປັນຄຳຕອບທີ່ລຳອຽງ ຫຼືວ່າເປັນຄຳຖາມທີ່ຊີ້ນຳນະ, ເຮົາບໍ່ຄວນຈະໃສ່ຢູ່ໃນແບບສອບຖາມເຮົານະ. ຄຳຖາມທີ່ຖືກນະ ຄວນຈະເປັນແບບນີ້ນະ, ທ່ານຄິດວ່າຄົນລາວຄວນຈະຊື້ລົດທີ່ນຳເຂົ້າຈາກປະເທດອື່ນຫຼືບໍ່ນະ? ແມ່ນຫຼືບໍ່ແມ່ນ ຫຼືວ່າບໍ່ຮູ້ນະ. ອັນນີ້ແມ່ນໃຫ້ຜູ້ຕອບຕັດສິນໃຈເອົາເອງນະ. ການຈັດລຳດັບຄຳຖາມນະ, ຄຳຖາມເປີດນະ, ຄຳຖາມເປັນແບບເປີດເນາະ ຄືຄວນເລີ່ມຕົ້ນຄຳຖາມນະ, ຄຳຖາມທີ່ໜ້າສົນໃຈ, ບໍ່ຍາກ ແລ້ວກະບໍ່ກົດດັນຜູ້ຕອບນະ. ໃນຊ່ວງອັນນາ ຄຳຖາມໃນຊ່ວງອັນນາ ບໍ່ແມ່ນຄຳຖາມປາຍເປີດເນາະ, ແຕ່ວ່າຄຳຖາມທີ່ເປັນຢູ່ໃນໜ້າທຳອິດນະ ຄວນຈະເປັນຄຳຖາມທີ່ໜ້າສົນໃຈນະ. ແລ້ວກະຄຳຖາມໃຫ້ຂໍ້ມູນປະເພດຕ່າງໆນະ, ທຳອິດຄວນແມ່ນຄຳຖາມກ່ຽວກັບຂໍ້ມູນພື້ນຖານ ຕາມການແຍກປະເພດນະ, ແລ້ວກະເຈາະລົງເລິກນະ ຂໍ້ມູນທີ່ຕ້ອງການນະ, ອາດຈະເປັນກ່ຽວກັບ ເລີ່ມຈາກຄຳຖາມກ່ຽວກັບລັກສະນະສ່ວນບຸກຄົນນະ, ຄຳຖາມກ່ຽວກັບຫົວຂໍ້ນະ ທີ່ເຮົາສົນໃຈຈະຄົ້ນຄວ້າເບື້ອງຕົ້ນນະ, ແລ້ວກະຄຳຖາມເຈາະເລິກນະ ຕາມຂໍ້ມູນທີ່ເຮົາຕ້ອງການ. ຄຳຖາມທີ່ຍາກນະ, ຄຳຖາມທີ່ຍາກເປັນຄຳຖາມທີ່ອາດຈະກະທົບຕໍ່ຄວາມຮູ້ສຶກ, ເຮັດໃຫ້ອາຍນະ, ມີຄວາມຊັບຊ້ອນນະ, ຄວນໃສ່ໃນສ່ວນທ້າຍຂອງແບບສອບຖາມນະ, ເຊັ່ນກະທົບຕໍ່ເລື່ອງຈິດໃຈນະ, ບາງຄັ້ງຄຳຖາມທີ່ເຮັດໃຫ້ອາຍນະ, ໃຫ້ຜູ້ຕອບອາຍນະ, ກ່ຽວກັບເລື່ອງເພດນະ, ທ່ານຮູ້ສຶກແນວໃດນະ ກັບຫຍັງ ກັບ LGBT ນະ, ບັນດາເພດຕ່າງໆ ເພດທາງເລືອກອື່ນໆນະ, ບາງເທື່ອເນາະ ມັນເປັນການຖາມຄວາມຮູ້ສຶກຂອງເຂົາເຈົ້າເນາະ, ເຊິ່ງວ່າສັງຄົມສ່ວນໃຫຍ່ເນາະ ບາງເທື່ອກໍຍັງບໍ່ຍອມຮັບເລື່ອງ LGBT ເທື່ອນະ, ຫຼືວ່າຄຳຖາມກ່ຽວກັບເພດຕ່າງໆຫັ້ນ ເພດສຶກສາເນາະ ຫຼືວ່າຄຳຖາມກ່ຽວກັນກັບສາສະໜານະ ທີ່ວ່າກະທົບເນາະ ຕໍ່ຄວາມຮູ້ສຶກຂອງຄົນນະ, ຖາມກ່ຽວກັນກັບຊົນຊາດຊົນເຜົ່ານະ ອີ່ຫຍັງຕ່າງໆ. ອັນນີ້ກະນະ ອັນນີ້ແມ່ນຄວາມໝາຍນີ້ໝາຍເຖິງວ່າຄຳຖາມແບບເຈາະເລິກເນາະ ກ່ຽວກັບຊົນຊາດຊົນເຜົ່າ ເລື່ອງເພດອີ່ຫຍັງຕ່າງໆ. ແຕ່ວ່າເພດແບບທົ່ວໄປ ທ່ານແມ່ນເພດຊາຍເພດຍິງ ອັນນັ້ນຈະຢູ່ໃນຄຳຖາມ ຊ່ວງຄຳຖາມເປີດນະ, ເຊິ່ງວ່າບໍ່ແມ່ນຄຳຖາມທີ່ຍາກປານໃດ. ການທົດສອບແບບສອບຖາມນະ, ຫຼັງຈາກເຮົາໄດ້ແບບສອບຖາມຂຶ້ນມາແລ້ວເນາະ, ເຮົາຕ້ອງເອົາຄຳຖາມນັ້ນໄປທົດສອບກ່ອນນະ ເພື່ອບໍ່ໃຫ້ເກີດຄວາມຜິດພາດ. ອາດຈະແຈກຢາຍປະມານ 10 ຫາ 20 ສະບັບ ແລ້ວກໍມາກວດສອບເບິ່ງເນາະ ວ່າຄຳຖາມທີ່ໄດ້ຫັ້ນນະ ຄຳຕອບທີ່ໄດ້ຫັ້ນ ມັນຕອບໄດ້ໝົດຫຼືບໍ່ ຫຼືວ່າມັນມີຂໍ້ໃດທີ່ເຂົາເຈົ້າເກີດຄວາມສັບສົນເນາະ. ເຮົາສາມາດຢາຍແບບສອບຖາມໃຫ້ໝູ່ເນາະ ໃຫ້ເພື່ອນຮ່ວມງານຕອບເບິ່ງກ່ອນກໍໄດ້ນະ ກ່ອນທີ່ຈະໄປຢາຍຕົວຈິງ ເພາະວ່າຄັນເຮົາໄປຢາຍເລີຍບາດດຽວເນາະ ອາດຈະເກີດຄວາມຜິດພາດ ແລ້ວກໍສຸດທ້າຍມາຄຳຕອບທີ່ໄດ້ຫັ້ນບໍ່ໄດ້ຕົງກັບທີ່ເຮົາຕ້ອງການເນາະ ເຮົາບໍ່ສາມາດໄປແກ້ໄຂຫຍັງໄດ້. ຫຼັງຈາກໄດ້ແບບສອບຖາມມາແລ້ວ ກວດສອບແລ້ວນະ ເຮົາກໍມາສ້າງລະຫັດນະ ສ້າງລະຫັດເນາະ ກຽມປ້ອນຂໍ້ມູນ ແລ້ວກະລົງໄປເກັບກຳຂໍ້ມູນຕົວຈິງນະ ຈາກແບບສອບຖາມເນາະ ໃຫ້ໄດ້ຕາມຕົວຢ່າງທັງໝົດທີ່ເຮົາຕ້ອງການແລ້ວ ແລ້ວກໍເອົາມາປ້ອນຂໍ້ມູນໃສ່ກັບລະຫັດທີ່ເຮົາສ້າງຂຶ້ນໄວ້ນະ. ອັນນັ້ນກໍຈົບການທົດສອບ ການສ້າງແບບສອບຖາມຢູ່ໃນບົດນີ້.